ກ່ອນອື່ນໝົດກໍຕ້ອງຂໍຂອບໃຈເນາະ ທາງເອື້ອຍຕິກທີ່ໃຫ້ໂອກາດນ້ອງໄດ້ມາເດີນແບບໃນມື້ນີ້ ກໍຮູ້ສຶກຕື່ນເຕັ້ນເນາະ ວ່າຄົນກໍຍັງຫຼາຍຄືແຕ່ລະປີທີ່ຜ່ານມາເນາະ. ໂດຍ ແຕ່ວ່າເສື້ອນະ ແຟຊັນໃນປີນີ້ກໍຄືແປກໃໝ່ຫຼາຍ ແລ້ວກໍໂມເດີນຫຼາຍຂຶ້ນເນາະ ການໃສ່ກໍສະບາຍ. ໂດຍ ຄວາມຮູ້ສຶກ ໃຈ ເອົາ ກະເຮົາບໍ່ມີຫຍັງຈະເວົ້າຫຼາຍເນາະ ເຮົາແຄ່ຈະວ່າ ບອກວ່າຄວາມຮູ້ສຶກເຮົາວ່າ ມື້ນີ້ເຮົາຈະຕື່ນເຕັ້ນຢູ່ເນາະ ທີ່ຈະໄດ້ມາຮ່ວມກັບ My Style Lao Fashion Show ແລ້ວກະຂໍຂອບໃຈດີໄຊເນີອັນນີ້ ແລ້ວກະທຸກແຄນດິເດດ ໂມເດເລີນຳ ຂໍຂອບໃຈ. ຢາກຝາກຫຍັງກັບບັນດາແຟນໆທີ່ວ່າເບິ່ງ ຢາກມາຮ່ວມກັບຊຸດກັບທັງຫົກເສື້ອ My Style ຢາກຝາກຫຍັງບໍ່? ສຳລັບນ້ອງເອງໃນຖານະຄົນເດີນເປີດແບຣນ My Style ໃນມື້ນີ້ ນ້ອງກໍຕ້ອງຂໍຝາກໃຫ້ແຟນໆຂອງພວກເຮົາຕິດຕາມການເດີນທາງຂອງແບຣນ My Style ໃນຕໍ່ໆໄປ ເພາະວ່າພວກເຮົາຈະມີຄໍເລັກຊັນໃໝ່ໆ ໃຫ້ທຸກທ່ານໄດ້ຕື່ນຕາຕື່ນໃຈ ແລະ ຮັບເອົາຄວາມໜ້າປະທັບໃຈກັບການເດີນແບບໃນຄັ້ງຕໍ່ໆໄປຂອງພວກເຮົາຢ່າງແນ່ນອນ. ເນາະ ສຳລັບໃຜເນາະທີ່ສົນໃຈເຄື່ອງທາງນີ້ເນາະ ຫຼືຢາກຕິດຕາມຄໍເລັກຊັນໃໝ່ໆໄດ້ ກໍສາມາດຕິດຕາມໄດ້ຢູ່ເພຈ My Style ເນາະ. ໂດຍ ຂອບໃຈ. ຄືບອກວ່າສຳລັບຄົນທີ່ສົນໃຈຕັດຊຸດ ເຮັດຊຸດ ມາຕິດຕໍ່ໃນເພຈເຟສບຸກຂອງ My Style Lao ກໍໄດ້ ເຮົາຈະຕ້ອນຮັບມາເຮັດຊຸດໃຫ້ເຈົ້າກໍໄດ້. ຂອບໃຈ. ບາຍບາຍນະ. ລາວໂຮມອະສັງຫາລິມະຊັບ ຫ້ອງເສື້ອ My Style ເມນໂຟນເດີ ຄຳເພົາສັ່ງໄດ້ ເດີບາເບີລາວ ມິສເຕີລາວ ວີແຄ ໂສມສະກັດເພື່ອສຸຂະພາບ.